ະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 5 ມັງກອນ 2026. ຂ່າວໆນີ້ແອດມິນຖືເປັນຂ່າວໆທີ່ໃຫຍ່ທີ່ສຸດລະດັບປະເທດ, ເຊິ່ງວ່າຈະເປັນການປ່ຽນແປງອະນາຄົດຂອງປະເທດລາວເຮົາເລີຍລະເຈົ້າ. ມາເບິ່ງການເປີດລາຍລະອຽດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຫດການປະຫວັດສາດຂອງປະເທດລາວເຮົາ. ເຈົ້າ, ຍັງເຫຼືອພຽງແຕ່ 2 ວັນເທົ່ານັ້ນເຈົ້າທ່ານຜູ້ຊົມ, ສຳລັບກອງປະຊຸມທີ່ທັງຊາດລໍຖ້າຈະເກີດຂຶ້ນ, ໂດຍຈະມີ 834 ຜູ້ແທນ ພ້ອມຕັດສິນໃຈອະນາຄົດລາວ 5 ປີຂ້າງໜ້າ. ເຮົາມາຮຽນຮູ້ນຳກັນຈຸດເດັ່ນທີ່ທ່ານຕ້ອງຮູ້, ກຳນົດການທີ່ແນ່ນອນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ກໍໄດ້ຖະແຫຼງຂ່າວກ່ອນດຳເນີນກອງປະຊຸມໃຫຍ່ທີ່ຫໍປະຊຸມແຫ່ງຊາດ ໃນຕອນບ່າຍມື້ວັນທີ 4 ມັງກອນ 2026. ພີ່ນ້ອງຮ່ວມຊາດ ແລະ ເພື່ອນມິດສາກົນທີ່ຮັກແພງທັງຫຼາຍ, ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂໍແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ພ້ອມດ້ວຍປະເທດເພື່ອນມິດໃກ້ຄຽງ, ໃກ້ໄກ ຊາບທົ່ວເຖິງກັນວ່າ, ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ແລະ ຈະດຳເນີນໄປຈົນເຖິງວັນທີ 8 ມັງກອນ 2026 ໃຊ້ເວລາ 3 ວັນເຕັມທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ, ໃນນັ້ນມີຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍ ຈະໄດ້ເປັນກຽດເຂົ້າຮ່ວມ. ທ່ານໄດ້ກ່າວຕື່ມອີກວ່າ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມສຸດທີ່ມີຄວາມໝາຍຄວາມສຳຄັນ ແລະ ຈະກາຍເປັນເຫດການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ເຊິ່ງຈະດຳເນີນຂຶ້ນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ຈະປະກອບດ້ວຍວາລະສຳຄັນຄື: ໜຶ່ງ, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາສີ່ເອກະສານສຳຄັນຄື: ໜຶ່ງ, ຮ່າງໂຄງການການເມືອງສະບັບທີ 03 ຂອງພັກ. ສອງ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11. ສາມ, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030. ສີ່, ຮ່າງກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12. ເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດ, ແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດ, ໃນຊຸມປີຕໍ່ໜ້າຢ່າງມີວິທະຍາສາດ ແລະ ແທດກັບສະພາບຄວາມເປັນຈິງຂອງ ສປປ ລາວ. ເພື່ອຮັບປະກັນໃຫ້ການກະກຽມບັນດາເອກະສານສຳຄັນຂອງກອງປະຊຸມໃຫຍ່ມີເນື້ອໃນທີ່ອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ, ອະນຸກຳມະການທີ່ກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນກອງ, ປຶກສາຫາລື ແລະ ນຳເອົາເນື້ອໃນເອກະສານດັ່ງກ່າວລົງທາບທາມ, ລະດົມຄວາມເຫັນຢ່າງກວ້າງຂວາງ ດ້ວຍຫຼາຍຮູບແບບ, ຫຼາຍຮູບຫຼາຍແບບ, ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ທັງໄດ້ແລກປ່ຽນນຳປະເທດເພື່ອນມິດຍຸດທະສາດ ແລະ ປັບປຸງຫຼາຍຫຼົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນ ຄັງສາງແຫ່ງສະຕິປັນຍາຂອງປວງຊົນລາວທັງຊາດຢ່າງແທ້ຈິງ. ສອງ, ກອງປະຊຸມຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການການນຳພາສູງສຸດຂອງພັກ ຕະຫຼອດສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນໄດ້ມອບໝາຍໃຫ້. ບົນຈິດໃຈທີ່ຕ້ອງຮັບປະກັນການກະກຽມທາງດ້ານບຸກຄະລາກອນ, ກອງປະຊຸມໃຫຍ່ໄດ້ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ. ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າ, ອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາການທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງ ແຕ່ຮາກຖານຂຶ້ນມາ ດ້ວຍວິທີການ ແລະ ຮູບແບບທີ່ເໝາະສົມ ເພື່ອຮັບປະກັນໃຫ້ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ ແລະ ເງື່ອນໄຂຄົບຖ້ວນ, ປ່ຽມລົ້ນໄປດ້ວຍສະຕິປັນຍາ, ຊື່ສັດບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກ ຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຜົນສຳເລັດຕົວຈິງ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໂດຍລວມແລ້ວ, ຜ່ານຂະບວນການຫ້າງຫາກະກຽມຢ່າງເປັນລະບົບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງໃຈຈົດໃຈຈ່ອຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຂອງພັກເຮົາ ແມ່ນຂະບວນການອັນກວ້າງຂວາງຂອງມະຫາຊົນ, ເຊິ່ງເປັນໝາກຜົນ ແລະ ການປະກອບສ່ວນອັນສຳຄັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງ, ຮອບດ້ານ ແລະ ມີຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານຜ່ານມາ, ສ້າງພື້ນຖານທີ່ໜັກແໜ້ນໃຫ້ກັບບາດກ້າວ ກໍຄື ຍ່ານທາງສືບຕໍ່ຈັດຕັ້ງປະຕິບັດໃນສະໄໝທີ 12 ຂອງພັກ. ມາຮອດເວລານີ້ ຖືເປັນເວລາອັນມີສະຫງ່າລາສີ, ເປັນເວລາທີ່ມີຄວາມສຸກງອມ ແລະ ເປັນເວລາທີ່ພວກເຮົາໄດ້ມີຄວາມພ້ອມຢ່າງຮອບດ້ານແລ້ວ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະໄຂຂຶ້ນຢ່າງເປັນທາງການໃນວັນທີ 6 ຫາວັນທີ 8 ມັງກອນ 2026 ທີ່ຈະມາເຖິງນີ້. ໃນນາມຕາງໜ້າກອງເລຂາກອງປະຊຸມໃຫຍ່, ຂ້າພະເຈົ້າຂໍຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ, ຈົ່ງພ້ອມກັນອອກແຮງສາມແຂ່ງຂັນກັນ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນຟົດຟື້ນ. ໃນໄລຍະດຳເນີນກອງປະຊຸມໃຫຍ່ ຍັງຈະມີຂ່າວປະຈຳວັນ ເພື່ອແຈ້ງໃຫ້ທົ່ວປວງຊົນລາວທັງຊາດໄດ້ຮັບຊາບຜົນຂອງການດຳເນີນກອງປະຊຸມໃຫຍ່ໃນແຕ່ລະວັນ ແລະ ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່, ຂ້າພະເຈົ້າຍັງຈະໄດ້ລາຍງານຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້ ໃຫ້ສຳນັກຂ່າວ ແລະ ທົ່ວປວງຊົນລາວທັງຊາດໄດ້ຮັບຊາບຢ່າງເປັນທາງການຕື່ມອີກ. ການຖະແຫຼງຂ່າວໃນໄລຍະກ່ອນການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກມາຮອດນີ້ໄດ້ສິ້ນສຸດລົງ. ຂໍອວຍພອນໃຫ້ບັນດານັກຂ່າວ, ສື່ມວນຊົນ ຈົ່ງມີສຸຂະພາບເຂັ້ມແຂງ, ເຮັດ ສຳເລັດໜ້າທີ່ຂອງຕົນ.